ສະບາຍດີ, ຂ້າພະເຈົ້ານາງ ສັນຕິສຸກ ໄຊສົງຄາມ ພ້ອມດ້ວຍນາງ ມາລາພອນ ສົງພະຈັນ ຊຶ່ງຢູ່ໃນທີມດຽວກັນເນາະ, ແຕ່ມື້ນີ້ເພິ່ນເປັນຜູ້ຖ່າຍວິດີໂອເນາະ. ມື້ນີ້ເຮົາຈະມາເຮັດການທົດລອງຟີຊິກເນາະ ກ່ຽວກັບເລື່ອງຫຼຽນຫາຍໂຕ. ສຳລັບອຸປະກອນຂອງພວກເຮົາກໍມີຄື ໜຶ່ງ ຫຼຽນເນາະ, ສອງ ຈອກແກ້ວໃສເນາະ, ສາມ ກໍຄືນ້ຳທຳມະດາເນາະ. ເຮົາລອງມາສັງເກດເບິ່ງກ່ອນວ່າ ເມື່ອເຮົາວາງຫຼຽນລົງໄປແລ້ວເອົາຈອກທັບ ເຮົາຈະສັງເກດເຫັນຫຼຽນແມ່ນບໍ່? ແຕ່ເມື່ອເວລາເຮົາຖອກນ້ຳລົງໄປຈົນເຕັມເນາະ ເຮົາຈະບໍ່ສາມາດແນມເຫັນຫຼຽນໄດ້ເລີຍ. ຫຼຽນເຮົາຫາຍໄປໃສ? ແຕ່ເມື່ອເຮົາເອົາຈອກນ້ຳອອກແລ້ວ ເຮົາກໍສັງເກດເຫັນວ່າຫຼຽນຢູ່ຄືເກົ່າ. ທີ່ເປັນແບບນີ້ເນາະ ກໍຍ້ອນວ່າເມື່ອເຮົາເອົາຈອກໄປທັບໃນນ້ຳແລ້ວ ມັນຈະເກີດມີການຫັກເຫ, ເພາະວ່າປົກກະຕິແລ້ວເວລາແສງມັນກະທົບໃສ່ວັດຖຸແລ້ວມັນຈະ ໂອ້ຍ ມອດກ່ອນ. ເພາະວ່າມັນເປັນແບບນີ້ກໍຍ້ອນວ່າເມື່ອເວລາເຮົາແນມເບິ່ງວັດຖຸໃດກໍຕາມເນາະ ເມື່ອແສງກະທົບໃສ່ວັດຖຸແລ້ວ ມັນຈະເຂົ້າມາສູ່ຕາເຮົາ ເຮັດໃຫ້ເຮົາແນມເຫັນແມ່ນບໍ່? ແຕ່ເມື່ອເວລາເຮົາເອົາຈອກວາງໄວ້ ວາງໃສ່ທັບຫຼຽນແບບນີ້ແລ້ວ ມັນຈະເກີດມີການຫັກເຫຂອງແສງ ແລ້ວມັນຈະເຮັດໃຫ້ເຮົາບໍ່ສາມາດແນມເຫັນວັດຖຸນັ້ນໄດ້. ສຳລັບການທົດລອງຂອງພວກເຮົາກໍຈົບລົງພຽງເທົ່ານີ້. ຂໍຂອບໃຈ.